ເຈົ້າໄປ ໄປໃສ? ຈັບໄກ່ ຈັບໄກ່ ໄປປ່າ ຢູ່ໃສນ້ອງ? ເວົ້າອີ່ຫຼີນະ ແທ້ ວ້າ ນອນໄຮ່ນ້ອງເດ້ ໄຮ່ນີ້ ນອນສອງຄົນແມ່ລູກ ບໍ່? ໂດຍ ນ້ອງໃຈດີເດ້ຊະ ລາວນອນໂຮງງານ ນອນໂຮງງານພຸ້ນ. ໂອ້ຍ ຄືບໍ່ນອນກັບແມ່ເນາະ ເພິ່ນນີ້ກໍໄດ້ ແບບວ່າໃກ້ໆແມ່ແລ້ວ ລາວບອກວ່າບໍ່ໄດ້ຢ້ານ ກໍເລີຍນອນຜູ້ດຽວ. ໃຈດີກໍຢາກນອນນຳຄືກັນ ແຕ່ວ່າລາວວ່າຢ່າແລ້ວ. ອໍ ທາງແມ່ນັ້ນບອກວ່າບໍ່ເປັນຫຍັງ. ໂດຍ ທາງລູກນີ້ຢາກນອນເປັນໝູ່ແມ່ຢູ່. ໂດຍ ຢ່າແລ້ວແຫຼະ ສາຄຳວ່ານັ້ນນະເນາະ. ໂດຍ ເອົາ ພໍດີລະບາດນີ້ ອ້າຍມີຂອງດີຊິມາໃຫ້. ໂດຍ ກະມອຍ ນີ້ຄືສະບູຢູ່ ນີ້ຄືສະບູ ນີ້ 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 ນີ້ສະບູນ້ອງ ສະບູກິນ ເອົາ ຊັ້ນບໍ່ຊະ ບໍ່ແມ່ນບໍ່? ໂອ້ຍ ເສຍໃຈເລີຍບາດນີ້ເນາະ. ນີ້ແຫຼະ ບ່າວຕູນເຖິງບອກວ່າ ງາມຈາກພາຍໃນສູ່ພາຍນອກ. ເປັນຫຍັງຈຶ່ງເວົ້າວ່າແນວນັ້ນ? ໂດຍ ຮ່າງກາຍຄົນເຮົາເນາະ ຖ້າວ່າພາຍໃນບໍ່ສົມບູນ ຫຼືວ່າບໍ່ແຂງແຮງ ມີແຕ່ແນວເຈັບອອດໆແອດໆ ມັນກໍສົ່ງຜົນອອກມາສູ່ພາຍນອກບາດນີ້. ໂດຍ ກໍບໍ່ງາມຄືເກົ່າ. ໂດຍ ເຈັບອອດໆແອດໆຢູ່ເດ້. ອັນນີ້ພາຍໃນດີ ທາງນອກກໍດີ ສວຍງາມ. ໂດຍ ເພາະສະນັ້ນແລ້ວ ຈົ່ງຮັບຂອງສິ່ງນີ້ໄປ. ໂດຍ. ພີ່ນ້ອງເອີຍ ຄ່ຳມືດປືດຕາແດ່ຈັກໜ້ອຍເດີພີ່ນ້ອງເດີ. ອັນນີ້ພີ່ນ້ອງອາດຈະຮູ້ດີເນາະວ່າແມ່ນຫຍັງພີ່ນ້ອງເອີຍ. ຜູ້ທີ່ເປັນຫວ່ານເນາະ ຮັກໄມ້ຮັກຫວ່ານຮັກຢາ ໃຫ້ກັບທາງນ້ອງຫຼອກແຄພີ່ນ້ອງເອີຍ. ພໍດີທາງບ່າວຕູນກະ ຫຼັງຈາກທີ່ມອບໂທລະສັບໃຫ້ທາງນ້ອງໃຈດີເພິ່ນແລ້ວເນາະ ຊິຄ່ຳແດ່ໜ້ອຍໜຶ່ງ ຂໍໂທດຂໍອະໄພນຳຫຼາຍໆ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພົບເຈີກັນເນາະພີ່ນ້ອງເນາະ. ພໍດີຈະເອົາຮັກໄມ້ນີ້ແຫຼະໄປໃຫ້ທາງນ້ອງຫຼອກແຄເພິ່ນກ່ອນ ທີ່ວ່າເປັນຫວ່ານທີ່ສັກມົດລູກວ່າຊັ້ນ ປົວພາຍໃນເນາະ. ແຕ່ກໍຈັ່ງວ່າມືດແທ້ໆ ພີ່ນ້ອງ ກໍເຮືອນນ້ອງເພິ່ນເບິ່ງນີ້ ໃສໄຟໂຊລາເຊວເພິ່ນໄປຢູ່ໃສເດບາດນີ້ ຄືຈັ່ງວ່າມືດແທ້. ບໍ່ມີໄຟບໍ່ ຄືວ່າໃສ່ປະຕູງາມຄັກບໍ່ຄັກເນາະ. ວານນີ້ວ່າຊິໄດ້ມາໃຫ້ເພິ່ນກໍຄ່ຳພໍດີພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ ເອົາເປັນມື້ນີ້ກໍແລ້ວກັນ. ດຽວທາງບ່າວຕູນຈະຖາມເບິ່ງກ່ອນວ່າ ເພິ່ນເຊົາແລ້ວບໍ່ ຫຼືວ່າຈັ່ງໃດ. ອັນນີ້ກໍເພິ່ນລົມກັບທາງພໍ່ພິລົມເນາະ ພໍ່ພິລົມກັບທາງນ້ອງຫຼອກແຄເພິ່ນໄດ້ລົມກັນ ໄດ້ຄຸຍກັນ ໂທຄຸຍກັນ ແລ້ວບັດນີ້ແຫຼະມັນ ພໍ່ເພິ່ນຝາກມາແລ້ວທີດຽວເລີຍຈັ່ງຊີ້ນະພີ່ນ້ອງ. ແລ້ວກະບ່າວຕູນໄປເອົາມາເນາະ. ໂອ້ຍ ຍັງເດ້ ໄດ້ເຮືອນງາມ ບັດຄືຈັ່ງວ່າໄຟບໍ່ຮຸ່ງແທ້ເດ້ບາດນີ້ ໃຫ້ມັນຮຸ່ງ. ໂທ້ ເນາະ ມັດຈັບເຈືອເດີ. ຮະ? ເອົາເຊືອກມັດ ນັ້ນແຫຼະ ແຕ່ວ່າມັດດີໆເດີ ຈັກໜ້ອຍຫຼອດໄຟຫຼຸດລົງຫັ້ນແຕກນະ ພໍແຮງແຫຼະ. ເບິ່ງພີ່ນ້ອງເອີຍເນາະ. ໃສ່ເດ້ບາດນີ້ ສຽງຫຍັງເດ້ ໄປຕຳຫຍັງ ປຸກປຸກປຸກ ປຸກປຸກປຸກຢູ່. ເຮີ້ຍ ຫຍັງຫັ້ນນະ ຢອກຂຶ້ນມາຫາຊື່ກະຮ້ອງແຫຼະ. ໂອ້ຍ ໝານ້ອຍເນາະ ຕື່ນເບິດພີ່ນ້ອງເອີຍ. ດອກແຄເອີຍ. ໂດຍ ອ້າຍ. ເຮັດຫຍັງອະ? ຂົ້ວປາ. ບໍ່ ເວົ້າອີ່ຫຼີ. ບ່າວຕູນ. ເອີ ຊວນເຈົ້າໄປ ໄປໃສ? ຈັບໄກ່. ຈັບໄກ່ ໄປປ່າ ຢູ່ໃສນ້ອງ? ເວົ້າອີ່ຫຼີນະ ແທ້. ວ້າ ນອນໄຮ່ນ້ອງເດ້ ໄຮ່ນີ້ ມັນນອນຢູ່ໃສ? ນອນຢູ່ປ່າ ນອນຢູ່ປ່າ. ເອົາ ແນວໃດເຈົ້າຈັ່ງວ່າເອົາໄກ່ປ່າຢູ່ໃນຫັ້ນ? ຮະ? ແນວໃດເຈົ້າຈັ່ງວ່າໄກ່ປ່າຢູ່ໃນຫັ້ນ? ຢ້ານແມ່ ເຫັນຕອນຍາມກາງເວັນຊີ້ບໍ່? ເຫັນຍາມກາງເວັນ. ກໍເລີຍຊິຊວນອ້າຍໄປຈັບໄກ່ປ່າ. ໂອ້ຍ ເນາະ ມັນຊິໄປພໍ້ຢູ່ບໍ່ນ້ອງ? ເຮັດກິນຫຍັງນີ້ນະ? ຂົ້ວປາ. ເອົາ ໂອ້ ຊິອຸປາທູບໍ່? ຄືວ່າແນວໃດ? ໂອ້ຍ ຕື່ນເດ້ ເມື່ອຍນຳເດ້ພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນເດ້ ເນາະ ໄດ້ແຕ່ຫາຈວດໝູ່. ເອົາ ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີ. ເອົາ ໜີບໄມອ້າຍແດ່ຈັກໜ້ອຍ. ໂດຍ. ເຮັດກັບເຂົ້າແລງວ່າຊັ້ນພີ່ນ້ອງ. ໂດຍ. ຈັບໄກ່ມັນງ່າຍເດ້ ຈັບໄກ່ປາ. ໂອ້ຍ ເຈົ້າຮູ້ໝ່ອງມັນນອນກໍສາທຸແລ້ວລະ. ອ້າວ ເຄີຍຈັບແລ້ວເນາະ. ເຈົ້າເຄີຍຈັບແລ້ວບໍ່? ຂ້ອຍບໍ່ເຄີຍ ແຕ່ເຈົ້າເຄີຍ. ເວົ້າອີ່ຫຼີນະ. ຫຼາຍເທື່ອແລ້ວ. ວ່າ ບໍ່ ເຂົາວ່າ ຊິຕົວະເຮັດຫຍັງ? ໄຂ່ມັນນຳເດ້ ແມ່ ປະໄລຊິຕຶບໄດ້. ຕຶບໄດ້. ຄັກໆໆໆ ຊັ້ນ ຈັບໃສ່ໃສ? ຈັບໃສ່ໃສ? ສະວິງ ສະວິງ. ເອົາສະວິງ. ໂດຍ. ສະວິງຄຸບເອົາ ວ່າເດີ ວ່າແຕ່ອີກວ່າແທ້. ໂອ້ ເອົາ ພີ່ນ້ອງເອີຍ ໄປບໍ່? ແມ່ນຫຍັງ? ບໍ່ແມ່ນແລ້ວນີ້ ເນາະ ຫ້ອງມັນຢູ່ໄກເດ້ນີ້ ໃກ້ໆໜຶ່ງກໍໄດ້. ຢູ່ຫັ້ນແຫຼະ ມີຫຍັງສູ່ກິນນີ້ ປານີ້ບໍ່? ປາ. ອັນນີ້ນີ້ ໜໍ່ໄມ້ຕົ້ມມື້ເວັນນີ້. ອັນນີ້ນີ້ຊິເຮັດສູດໄດ້ເຮີ້ຍນີ້. ບໍ່ ບໍ່ໄດ້ເຮັດສູດ ມື້ອື່ນນີ້. ມື້ອື່ນນີ້ແມ່ນໄດ້ກິນອາບັງນີ້. ໂດຍ. ແກງໜໍ່ໄມ້. ເບິ່ງ ໄປເອົາໃບມະຂາມກ່ອນ. ໃສ່ກັບ ອັນນີ້ນີ້ຊິອຸບໍ່? ໂດຍ. ຜັກອີ່ຕູ່ນຳ. ໂດຍ. ຫອມ. ໂດຍ. ມີບໍ່ຜັກອີ່ຕູ່? ຮັບຮອງວ່າອະລ່ອຍແນ່ນອນ. ໃສ່ຜັກອີ່ຕູ່ ໃສ່ສົ້ມໃບມະຂາມ. ອຸ້ຍ ໃຈເຢັນ ໃຈເຢັນ. ມາເດ້ງນີ້ເນາະ. ເກືອບເພິ່ນ. ເອົ້າ ມາແຕ່ພຸ້ນມື້ກີ້ນີ້ກະ ບໍ່ ມັນລັດເດ້ ລັດໜ້າ. ໂດຍ. ຂ້ອງແຂ້ງຂ້ອງຂາຢູ່ຕິ ແບບນີ້. ຊາວລາວນະ ມັນກໍງາມ ນະ. ຊື່ໜຶ່ງຊື່ໝູແດງ. ຊື່ງາມກວ່າຊື່ລາວບ່າວ. ຊື່ໃຜຊື່ໝູແດງ? ຊື່ໝາ. ໂພດໂພ ພີ່ນ້ອງເອີຍ. ຕັ້ງຊື່ໃຫ້. ໃຜໄປເອົາໃບມະຂາມໃສ? ໃບມະຂາມຢູ່ໃສ? ຢູ່ພຸ້ນ ຢູ່ເຮືອນສາວກຸງມີ. ສາວກຸງມີ. ພີ້ລະ ສາວສີດອກແຄກໍໄດ້. ເນາະ ຊ່າງເວົ້າແທ້. ໂອ້ ເຕີຖອກຢູ່ນີ້ບໍ່ເຫັນນີ້. ແຮ່ຊາຍນີ້ຖອກລົງນີ້ເດ້ເນາະ. ໂດຍ. ພໍດີຂ້ອຍລົງວັນນີ້ ບໍ່? ໂດຍ. ບໍ່ແມ່ນຫຍັງດອກ ເວລາຝົນຕົກມາແລ້ວພີ່ນ້ອງເອີຍ ຖ້າວ່າຍັງບໍ່ທັນໄດ້ເຮັດ ນ້ຳຊິເຊາະດິນຊາຍລາວໄປ. ດຽວຊິຖາມນ້ອງເພິ່ນພໍດີ ເອົາໃຫ້ນ້ອງເພິ່ນໄປເອົາຊະ ດຽວຂ້າມໄປຂ້າມມາ ດຽວລົດເພິ່ນແຫຼະ. ໂອເຄ ໂອເຄ ໄປລະໄປ. ລົດເດີ ລົດເດີ. ເອົາໄວ້ໄພສານນີ້ເນາະ. ໄປເບິ່ງລົດນະ ທາງນັ້ນບໍ່ມີເລີຍນະ. ໂອເຄ ພີ່ນ້ອງ ໃຫ້ເພິ່ນເອົາສົ້ມໃບມະຂາມກ່ອນເນາະ. ໃຊ່ແລ້ວ ໄປບໍ່ ປະຕູນກັບແມ່ໄດ້ໄປເດ້. ເວົ້າອີ່ຫຼີນະ. ໂດຍ ໄປແທ້. ໄປກໍໄປ ແມ່ເຈົ້າກໍໄປນຳບໍ່? ແມ່ນ້ອຍ. ໂອເຄ ໂອເຄ ໂອເຄ. ແມ່ລາວເຫັນກໍແມ່ລາວໄປ. ໂອເຄ ໂອເຄ ມາ ຊິໄປນຳ ຂ້ອຍບໍ່ເຄີຍຈັບໄກ່. ບໍ່ ມາຈັກໜ້ອຍອີກ ຄົວປາເນາະ. ຮະ? ວ່າມາຈັກໜ້ອຍອີກ ຄັນວ່າໄດ້ກໍຕົ້ມເລີຍ. ໂອ້ໂຫ ເອົາດີນະເຮີ້ຍ. ແທ້. ບໍ່ ຕົ້ມໄກ່ປ່າ. ຕົ້ມກໍຕົ້ມ. ອະລ່ອຍ. ໂອ້ຍ ບໍ່ຢາກຈຳ. ປ້າເພ້ ໃສ່ຜັກອີ່ຕູ່ ຢູ່ພຸ້ນ ຜັກອີ່ຕູ່. ໄປເອົາໄປນະ. ເຢິງ ຜັກອີ່ຕູ່ນັ້ນ ແລ້ວມາໄປບ້ານປວງນະ ເກັບປັດໄຊໃຫ້ເກ ແຕ່ມັນເຢິງ ດອກໄຊໃຫ້ ລະບໍ່ເລີຍ ເອົານຳກັນເລີຍ. ແຕ່ເພິ່ນເຢິງ ໄປບໍ່ ຊິບໍ່ ບ່ອນໄຮ່ນີ້ບໍ່ໄກເລີຍເນາະ. ບ່ອນໄຮ່ນີ້ ເຢິງນີ້ແປວ່າບໍ່ໄກ. ຄັນໄປນີ້ເປີ ໄປນີ້ເປີ ເປີນີ້ໄປບໍ່? ໂດຍ ຈູ ຈູ ຢຸດ ເປີເມືອປາເຕີງເລີຍ ທີ່ໄປເອົາລະກຣາບບໍ່ຕູນເວີຍ ແກບໍ່ຕູນ. ຈູລະແປວ່າເມືອ. ໄປບອກເຂົາຈັກໜ້ອຍ ເຂົາເມືອປະບໍ່ຕູນເດ້. ເບົາລີ. ອ້າວ ເບົາລີ ຂ້ອຍເຊື່ອແຫຼະ ໃຫ້ເບົາລີບອກ ໃຫ້ລະເບົາຫຼາຍ ຖ້າເບົາລີກ່ອນ. ເອົາ ບໍ່ຍາກ ບໍ່ຍາກ ຖ້າຜູ້ໜຶ່ງ ບໍ່ຍາກດອກ. ໃສລຸງໜວດຢູ່ໃສ? ລຸງໜວດເຮືອນໃຈດີ. ຫັ້ນເດ ຍັງມີຢູ່ ລຸງໜວດຍັງຢູ່. ຊິໄປບອກລຸງໜວດໃຫ້. ເຈົ້າ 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 ຖ້າໄດ້ຈັກໜ້ອຍ ໄປເລີຍ ບຸນຊອນເນາະ. ໄປໂລດເນາະ. ເຮົາກໍມີສອງຂາ. ມີສອງຂາ. ລະດັບແລກນີ້ເຮັດກັບເຂົ້າໃຫ້ມັນແລ້ວກ່ອນນີ້. ບໍ່ ມາຈັກໜ້ອຍ ຈັກໜ້ອຍມັນຄ່ຳມັນດຶກ. ບໍ່ເປັນຫຍັງ ຕອນນີ້ກຳລັງ 6 ໂມງເຄິ່ງ. ບໍ່ ມາຈັກໜ້ອຍກ່ອນ ເຮັດກິນໃຫ້ມັນແລ້ວ ດຽວຈັກໜ້ອຍມາເມື່ອຍ ບັດກັບເຂົ້າບໍ່ສຸກ ດຽວຊິເມື່ອຍອີກ ເຊື່ອອ້າຍນີ້. ບໍ່ເມື່ອຍ ນ້ອງບໍ່ເມື່ອຍ. ໂອ້ຍ ມື້ນີ້ຢູ່ເຮືອນໝົດມື້ ເພາະວ່າໄປແຕ່ຕະຫຼາດ ໄປໃສ່ລົດ ແລ້ວກໍໄປເຊັນ. ເປັນແນວໃດ? ແຕ່ວ່າບໍ່ພໍໃນບ້ານ. ໂອ້ ໄປ ສອງເທື່ອແລ້ວຍັງບໍ່ພໍອີກ. ໂດຍໆ. ນະ ນີ້ເຊື່ອອ້າຍນີ້ ເອົາໂຕນີ້ກ່ອນໃຫ້ມັນແລ້ວນີ້. ໂອເຄ ໂອເຄ. ບໍ່ແມ່ນຫຍັງດອກ ເຮົາເຮັດແລ້ວແລ້ວກໍສຳບາຍ. ເຖິງເທື່ອໄປບໍ່ພໍເຮັດຈັ່ງໃດ ມີແຕ່ຫວັງກິນນ້ຳບໍ່ໜ້ານີ້ເລີຍ. ໂອ້ຍ ໄປເພາະວ່ານ້ຳແຫ້ງນີ້ຕື່ນດອກເພິ່ນ ຊິບອກໃຫ້ເນາະ. ເອົາ ກໍຖືວ່າບັນຍາກາດເນາະ ຄ່ຳໆມືດໆ ຊ່ວງແລງພີ່ນ້ອງເອີຍ ຢູ່ເຮືອນນ້ອງຫຼອກແຄ ພໍດີ ອັນນີ້ທາງບໍ່ຕູນຊິຖາມກ່ອນ ຊ່າງເພິ່ນມາລົງມືເຮັດມື້ໃດນະນ້ອງ ຫ້ອງນ້ຳເຈົ້າ? ລາວຍັງຄາວຽກເດ້. ເອົາ ຊ່າງໃຜ? ຊ່າງຄົນບ້ານນາດອນບໍ? ອັນຄົງລາວເວົ້າບ້ານນາດອນ. ບໍ່? ເພິ່ນເອົານຳເທົ່າໃດຄ່າວ່າຈ້າງ? ຄ່າຫ້ອງນ້ຳກັບຄ່າຂຸດ 5 ລ້ານ 5 ແລ້ວກະຄ່າເຮືອນແບບວ່າເຊາະຊິໃສ່ຄັນໄດຄືນ ແລ້ວກະ 2 ລ້ານ ລາວເອົາເປັນ 7 ລ້ານ 5. ລວມທັງເບິດນະ? ໂດຍ. 7 ລ້ານ 5. ໂດຍ. ຄັກແນ່ຢູ່ເດ້ຊັ້ນເນາະພີ່ນ້ອງ. ກະຂະໜາດຫ້ອງນ້ຳເດ້ຊະ? ອັນນັ້ນແຫຼະ ຫ້ອງນ້ຳກັບຂຸດ ຄວາມກວ້າງເພິ່ນນີ້ນະ. ຄວາມກວ້າງ. ຈັກແມັດຄູນຈັກແມັດຊະດອກ? ໂອ້ 2 ແມັດ 5 ບໍ? ຄູນ 2 ແມັດຊິບໍ? ໂດຍ 2 ແມັດ 5 ປະມານນັ້ນແຫຼະ. ເອົາ ກໍຖືວ່າອັນນີ້ບໍ່ ຊິຈ້າງເຮັດບັນໄດຕໍ່ນີ້ບໍ? ລວມທັງເງິນໃສ່ບຸງໃສ່ບານອັນນີ້ບໍ? ຫຼືວ່າສະເພາະເຮັດບັນໄດຊື່ໆ? ບໍ່ ໃສ່ ຄົບເບິດເລີຍ? ໂດຍ. ແລ້ວເບິດເລີຍ? ໂດຍ. ໂອ້ ໂອເຄ ໂອເຄ ຊັ້ນພີ່ນ້ອງເອີຍ ເພາະວ່າທັງພີ່ເຂີຍເຈົ້າ ຫຼືວ່າທັງພີ່ອ້າຍເຈົ້ານີ້ແມ່ນບໍ່ວ່າງແລ້ວເນາະ? ໂດຍ ລາວຄາວຽກ. ຍາກ. ໂດຍ ລາວສັກເຂົ້າໄຮ່. ສັກເຂົ້າໄຮ່. ໂດຍ. ກໍເລີຍບໍ່ວ່າງຊ້ຳບາດນີ້. ໂດຍ. ແລ້ວກັນບາດນີ້ພີ່ນ້ອງເອີຍເນາະ. ເອົາບົວ. ຮະ? ເອົາບົວ. ເອົາເນາະ ບັນຍາກາດພີ່ນ້ອງເອີຍເນາະ ແນມເບິ່ງຄືມືດຄືຢູ່ເຮືອນກະຕູ້ຕອນເຮົາມານະ ໄຟມັນບໍ່ຕິດບໍ່ ຫຼືວ່າແນວໃດ? ໄຟໂຊລາເຊວເຈົ້ານະ ຄືມືດແທ້ຕອນນັ້ນນະ. ມັນຕິດແລ້ວບໍ່ບາດນີ້? ອໍ ໄຕ້ຄ່ອຍໆເອົາ. ໂອ້ ເພິ່ນຢ້ານມັນເບິດ ມັນບໍ່ເບິດດອກ ແດດຮ້ອນພວກຈັ່ງນີ້ ຍາມກາງເວັນກໍໄດ້. ພົດເຮີ້ຍ ນ້ຳແມ່ນນ້ຳ ນ້ຳ ອັນນີ້ຊິໄດ້ຂົ້ວບໍ່? ນ້ຳເດ້ ນ້ຳ ນ້ຳ. ຕາຍຄັກບາດນີ້ພີ່ນ້ອງ ນ້ຳກໍບໍ່ໃສ່ເນາະ. ໂອ້ ເພິ່ນອ່ອມເອົາອັນນີ້ນະ. ຫາຍໃຈບໍ່ອອກແລ້ວ. ຮຽບຮ້ອຍບາດນີ້ ເອົາອອກມາກ່ອນ ອອກມາກ່ອນ ຄັກແນ່ອີ່ຫຼີ ໂພດໂພພີ່ນ້ອງເອີຍ. ຖືວ່າພວກບລັອກ ພວກເຫຼັກ ພວກແຮ່ຊາຍ ມີຫຍັງເອົາມາຄົບເບິດແລ້ວເນາະ ຮຽບຮ້ອຍແລ້ວ ມີແຕ່ວ່າຊ່າງເພິ່ນມາລົງມືເຮັດຊິບໍ່? ໂດຍ. ອໍ ໂອເຄ ໂອເຄ ມີແຕ່ວ່າຖ້າກ່ອນຈັກໜ້ອຍເນາະ. ໂດຍ. ແມ່ນໆ ນີ້ລະພີ່ນ້ອງເອີຍ ດີໃຈນຳຫຼາຍໆ ໝ່ອງເຮັດຫ້ອງນົງຫ້ອງນ້ຳກໍແມ່ນໝ່ອງເກົ່າຫັ້ນລະວະ. ໂດຍ. ໝ່ອງທີ່ເຮົາເບິ່ງໄວ້ແຕ່ກີ້ ຮະ? ບ່ອນນີ້ອີກ. ເອົ້າ ປ່ຽນລະ ປ່ຽນໃຈແລ້ວ. ເອົ້າ ຢູ່ໝ່ອງຫັ້ນເດ້. ບ່ອນຫັ້ນແມ່ບອກວ່າໄກແຕ່ເຮືອນ ອັນນີ້ໃກ້ໆກວ່າ. ອໍ ຊິເວົ້າງ່າຍໆກໍປ່ຽນມຸມແລ້ວ. ໂດຍ. ຢູ່ຫັ້ນນະ ມັນຊິວ່າຕີໃຫ້ເປັນໜ້າບ້ານໄດ້ກໍວ່າໄດ້ເນາະ. ໂດຍ. ເວລາມີວຽກມີງານກໍຍັງວ່າມັນມີພື້ນທີ່ນຳແດ່. ຖ້າສົມມຸດວ່າໄວ້ແຈນີ້ກໍໂອເຄຢູ່ ຫ້ອງນ້ຳເຮົາໄວ້ຊອກຫຼີກແດ່ໜ້ອຍໜຶ່ງ. ໂດຍ. ມັນຈັ່ງບໍ່ເປື້ອນ. ກໍດີໃຈນຳຫຼາຍໆເນາະ ຜູ້ໃຫຍ່ທ່ານເກົ່າທ່ານເດີມບໍ່? ໂດຍ. ອໍ ຖືວ່າງົບໃຫຍ່ເລີຍແຫຼະພີ່ນ້ອງເນາະ. ໂດຍ. ຜ່ານທາງບ່າວບຸນຄົງ ພໍ່ນ້ອງໄຊສາຍຊິງເນາະ ທີ່ໄດ້ ໂດຍ ເປັນສະພານບຸນໃຫ້ກັບທາງນ້ອງຫຼອກແຄພີ່ນ້ອງເອີຍເນາະ ຫຼືວ່າເປັນສະພານບຸນຕໍ່ກັບທາງຜູ້ໃຫຍ່ເພິ່ນ. ແຕ່ວ່າທາງທີມງານອ້າຍນີ້ບໍ່ມີ ບໍ່ຕູນຍັງບໍ່ໄດ້ມີເລີຍພີ່ນ້ອງເອີຍ ງົບທີ່ຊົດຊ່ອຍເຮືອນນ້ອງເພິ່ນນີ້ກໍໄດ້ ບໍ່ມີຈັກກີບຈັກບາດເລີຍ. ບໍ່ມີອີ່ຫຼີ. ເອົາ ແຕ່ເຂົ້າມາທາງໃດກະ ມີນ້ຳໃຈ ດີໃຈນຳຫຼາຍໆ ອ້າຍກໍໄດ້. ໂດຍ ເຖິງແມ້ວ່າເນາະ ທາງບ່າວບຸນຄົງກໍດີ ພີ່ນ້ອງເອີຍ ຜູ້ໃຫຍ່ກໍຂຶ້ນທາງນີ້ ແລະ ທາງນັ້ນກໍຂຶ້ນຢູ່ກັບຜູ້ໃຫຍ່ໃຈບຸນໃຈກຸສົນເພິ່ນ ເນາະ ທີ່ຈະເລືອກໃຊ້ໃຫ້ເປັນສະພານບຸນໃຫ້ວ່າຊັ້ນຊະ. ທາງໃດກໍດີໃຈເບິດພີ່ນ້ອງ ຄະແນນນ້ອງເພິ່ນໄດ້ເນາະ. ມີແຕ່ແມງເມົ່າເດີພີ່ນ້ອງເດີ ບິນຕອມກ້ອງຍາວຍິວຍາວຍິວຢູ່. ພຸ້ນ ມັນຄືບໍ່ໄປຕອມມັນໄຟໂຊລາເຊວເນາະເຮີ້ຍ ມາຕອມແຕ່ກ້ອງເຮົາບາດນີ້. ມັນຕອມຄົນຂີ້ຮ້າຍ. ມັນຕອມ ໂອ້ ມັນຕອມຄົນຂີ້ຮ້າຍ. ໂດຍ. ເວົ້າໄປແລ້ວບາດນີ້. ເນາະ ມັນຕອມຄົນງາມນີ້ແຫຼະ. ຕອມຄົນຫຼໍ່. ໃຜຫຼໍ່? ນັ້ນລະເວົ້າ. ໃຜຫຼໍ່? ຕອມກ້ອງລະບ່າວ. ເອີ ຈັກແຫຼະ ມັນຕອມກ້ອງລະບ່າວຊື່ໆເນາະ. ເອົາກ້ອງລະບ່າວ ເຫັນໂທລະສັບລະບ່າວງາມ. ເອີ ບໍ່ ມັນເຫັນໄຟນີ້ແຫຼະ ແຟລຊໜ້າຈໍ ອັນໂທລະສັບລະບ່າວນີ້ແຫຼະ. ໃສໄປເບິ່ງດູບາດນີ້ ໄໝ້ລະຈັກ. ບໍ່ ຫາກະໃສ່ນ້ຳ ມັນຍັງ ຫາກະໃສ່ນ້ຳນີ້. ກັບເຂົ້າແລງສູ່ກັນກິນ ດີລະ ດີລະເນາະ. ທາງອັນແມ່ນ້ອງແຕງຈິງ ບໍ່ແມ່ນ ນ້ອງໃຈດີ ເພິ່ນໄດ້ມານອນຢູ່ໃນເຮືອນເຈົ້າຢູ່ບໍ່ ຫຼືວ່າລາວນອນເຮືອນລາວລະ? ບໍ່ໄດ້ນອນແລ້ວ ດຽວນີ້ສອງມື້ສາມມື້ນີ້. ລາວນອນເຮືອນລາວເອງ. ນອນເຮືອນລາວເອງ. ໂດຍ. ດີລະ. ທາງນ້ອງໃຈດີບໍ່ ໄປນອນເປັນໝູ່ ຫຼືວ່າລາວນອນກັບສອງຄົນແມ່ລູກ? ນອນສອງຄົນແມ່ລູກ. ບໍ່? ໂດຍ. ນ້ອງໃຈດີເດ້? ລາວນອນໂຮງງານ. ນອນໂຮງງານພຸ້ນ. ໂອ້ຍ ຄືບໍ່ນອນກັບແມ່ເນາະ ເພິ່ນນີ້ກໍໄດ້. ແບບວ່າໃກ້ໆແມ່ແລ້ວ ລາວບອກວ່າບໍ່ໄດ້ຢ້ານ ກໍເລີຍນອນຜູ້ດຽວ. ເອີ. ໃຈດີກໍຢາກນອນນຳຄືກັນ ແຕ່ວ່າລາວວ່າຢ່າແລ້ວ. ອໍ ທາງແມ່ນັ້ນບອກວ່າບໍ່ເປັນຫຍັງ. ໂດຍ. ທາງລູກນີ້ຢາກນອນເປັນໝູ່ແມ່ຢູ່. ໂດຍ. ເອີ ຢ່າແລ້ວແຫຼະ ສາຄຳວ່ານັ້ນນະເນາະ. ໂດຍ. ແບບວ່າມີຫຼາຍຄົນຢູ່ເຮືອນແຕງຈິງກໍຕິດນັ້ນ ລາວກໍບໍ່ຢ້ານ ຄັນວ່າຫ່າງໆຈາກເຮືອນຄົນຢ້ານຢູ່ເນາະ. ອ້ອມຂ້າງອ້ອມແອວຢູ່ເດ້. ໂດຍ. ຫັນຊ້າຍຫັນຂວາກໍມີແຕ່ເຮືອນຍາດຕິພີ່ນ້ອງຢູ່ ຄືວ່າແຫຼະ. ນີ້ແຫຼະເນາະ. ເອົາ ພໍດີລະບາດນີ້ ອ້າຍມີຂອງດີຊິມາໃຫ້. ຂອງຫຍັງ? ຂອງ ຂອງດີ. ຂອງດີ. ເອີ. ດີຫຍັງ? ຈາກຝັ່ງໄທພຸ້ນ. ເບິ່ງແດ່ ເວົ້າອີ່ຫຼີ. ບໍ່ເຄີຍເບິ່ງເດ້. ຮະ? ມີຫຍັງ? ອ້າວ ມີແລ້ວເນາະ ຊ່າງເວົ້າ. ຢູ່ໃສ? ຮະ? ຢູ່ໃສ? ເຈົ້າຢາກເຫັນ? ອ້າວ ຂ້ອຍຢາກເຫັນເນາະ. ເຊື່ອເລີຍວ່າມັນໃຊ້ໄດ້ເຫັນຜົນ. ມາ ຂ້ອຍຂໍໃຊ້ດີກວ່າ ຄັນໃຊ້ດີຂ້ອຍຊິຣີວິວໃຫ້ນີ້. ເວົ້າອີ່ຫຼີ. ໂດຍ. ເບິ່ງຂ້ອຍດຳນ້ຳໜຶ່ງ. ຮະ ຂອງແບບໃດ? ນະ? ຂອງງາມບໍ່? ຄົນເຫັນ ພວກກ້າຢູ່ບໍ່? ເອີ ຂອງງາມ. ແທ້ບໍ່? ແທ້. ແທ້ບໍ່? ງາມສູ່ພາຍໃນ ອອກມາຫາສູ່ພາຍນອກ. ອໍ ໃຊ້ຄຳນີ້ບໍ່ຜິດດອກພີ່ນ້ອງເອີຍ. ໂດຍ. ງາມຈາກພາຍໃນອອກມາຫາພາຍນອກ. ໂດຍ. ເພາະເຫດໃດຈຶ່ງເວົ້າແບບຊີ້ຕິ? ມາພີ້ ຊັ້ນຄຳເວົ້ານັ້ນນະ ມາ ມາ ມາພີ້. ເປ້ເອີຍ ໄງຕະບອງຫ້ວຍເນາະ ມາຍິດເວຍຫ້ວຍເນາະ ໄນເນາະ. ຮະ? ອ້າວ ໃຈເຢັນກວ່າໝໍນີ້. ເອີ ອ້າວ ຄັນໃຊ້ດີຂ້ອຍຊິຣີວິວແລ້ວ. ເອີ ດຽວກໍເບິ່ງນຳກັນເນາະ. ຊ່າງເວົ້າຫຼາຍໂຕກໍໄດ້. ເອີ ຫຍັງເນາະ ເຣ ຫາກັນໂຣກະມອຍ ໄນຄືສະບູຢູ່ ນີ້ສະບູ. ເອີ ນີ້ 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 ນີ້ສະບູນ້ອງ ສະບູ ເອົາ ຊັ້ນບໍ່ ຊັ້ນບໍ່ແມ່ນບໍ່? ໂອ້ຍ ເສຍໃຈເລີຍບາດນີ້ເນາະ. ເອີ ເວົ້າອີ່ຫຼີນີ້. ມາລະບ່າວຫາແດ່ ມາສາຈັກໜ້ອຍມາ ຈັບກ້ອງໃຫ້ລະບ່າວແດ່ເດີ. ຢ່າບອກເດີເປັນອັນນີ້. ຈັບກ້ອງໃຫ້ລະບ່າວ ເຮົານະໄປເຣ ບໍ່ແມ່ນໃດ. ເອີ ຊັ້ນໃຫ້ລາວ ບໍ່ແມ່ນທ່າແຂ່ງຂັນເນາະ ໃຫ້ລາວບອນກໍໄດ້. ມາ ມາ ລະບ່າວຫາແດ່ຈັກໜ້ອຍມາ. ໂອເຄ ມາພີ້ເຈົ້ານະ. ເຣ ຫາກັນໂຣ ໃຫ້ເຫັນເດີ ຈັບດີໆເດີ. ເຮົາໄອ້ພຸກ. ໂອເຄ ເບິ່ງຫັ້ນ ປ້າ ອ້າຍວ່າອ້າຍໄດ້ເປັນຄົນຊື້ອັນນີ້ນະ. ນີ້ບໍ່? ເອີ ໂຕຊື້ຍາມໃດເບິ່ງ ກຳລັງຊິມາໂປຣໂມດຣີວິວໃຫ້ເພິ່ນໃຊ້ ມັນງາມຊະດອກພີ່ນ້ອງ. ນີ້ເດີ ສະບູນີ້ເດີ ສະເພາະໜ້າຂາວ ພຸ້ນແລ້ວ. ສະບູຫຍັງນີ້ເບິ່ງ ໂຕນີ້ນະ. ເອົ້າ ນະວ່າຊື່ຄືວ່າ ສະບູນົມເຂົ້າໂຕນີ້. ໂຕນີ້ໃສ່ປົກກະຕິ ໃສ່ໂຕນີ້ແລ້ວທາໜ້າ ລ້າງໜ້າ ໜ້າຕຶງ ໜ້າໃສ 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 ໂດຍ ໄຮ້ສິວ ໂດຍ ບໍ່ແມ່ນ ສິວ ຕື້ນ ໄມ່ມີ ຝ້າໄມ່ມີ ພຸ້ນແລ້ວ ຫຼືວ່າບັດໃສ່ມາຝ້າມີ ໄມ່ມີ. ຕື່ນມາເຮັດກຸດປູດກຸດປີດຢູ່ ແມ່ນເດ້ເນາະ. ເອີ ບໍ່ໄດ້ເດ້ ຈາກຄົນທີ່ທຳນາ ທຳນາ ອອກໄຮ່ອອກສວນ ກໍຕ້ອງອັນນີ້ແຫຼະ. ປາ ແບຣນອີ່ຫຼີ ຕ້ອງເຂົ້າເດີພີ່ນ້ອງເດີ ສະປອນເຊີນີ້ ໂປຣໂມດໃຫ້ເລີຍນີ້. ນີ້ນະ ຂາວ ອັນນີ້ ນີ້ແຫຼະ ຈັກສະບູຫຍັງ ຂ້ອຍກໍບໍ່ຮູ້ຄືກັນ. ອັນນີ້ຫາກະສະ ສະບູເລັ່ງ ຍັງບໍ່ທັນໃຊ້ໂຕນີ້ ວ່າຊິລອງໃຊ້ ອາບນ້ຳ ໃຫ້ຂີ້ໄຄອອກໂຕນີ້. ໂອ້ ຂ້ອຍຊິຊື້ເບິ່ງວ່າມັນຊິ ຄົນທີ່ມີຂີ້ໄຄຫຼາຍກໍຕ້ອງໃຊ້ໂຕນີ້. ອ້າຍແຫຼະຜູ້ໜຶ່ງຂີ້ໄຄຫຼາຍ. ອ້າວນະບ່າວ ຄັນລູບນີ້ ຫ້ວຍ ຄົນລະເຄິ່ງ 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 ລອງໃຊ້ ໂປຣໂມດ ປັ້ນສ້າງໄດ້ເປັນໂຕພຸ້ນແຫຼະ. ບໍ່ ນ້ອງກໍບໍ່ມີຄືກັນ. ບ່າວ ໃຊ່ນະບ່າວວ່າອັນນັ້ນ ນະ ເບິ່ງແດ່ ອໍ ຍັງບໍ່ລືມຢູ່ເນາະ. ອັນນີ້ບໍ່? ເອົາ ໂດຍ ຢ່າບອກເດີ ເປັນກະຊອກ. ບໍ່ກ່ຽວເດ້ນີ້ນະ ບໍ່ກ່ຽວນີ້ນະ ມັນບໍ່ແມ່ນຂອງລາວບ່າວ. ຈົກຫາຫຍັງໃນຖົງ? ອ້າວ ອັນໃດຂອງລາວບ່າວເດ້? ດຽວອ້າຍຖາມກ່ອນ. ໂດຍ ຊິເລີ່ມຄຳໃດດີພີ່ນ້ອງເອີຍ ບໍ່ຕົ້ນກະ ອັນນີ້ຂໍໂທດນຳຫຼາຍໆເດີ. ໂດຍ ຖ້າຫາກວ່າຖາມແລ້ວມັນ ເພາະວ່າບໍ່ຕົ້ນຖາມເບິ່ງແລ້ວກະຊິໄດ້ຮູ້ ມັນຍັງດີນີ້. ມັນສຽບໃຈ ເຕະໄມ້ໃສ່ຕີນບໍ່ຕົ້ນເດີພີ່ນ້ອງເອີຍ ໂພດໂພດອກ ຄິດວ່າກະ ເອົາ ແຕ່ກ່ອນພີ່ນ້ອງອາດຈະໄດ້ເຫັນຢູ່ຄລິບທີ່ນ້ອງເພິ່ນພາໄປເລາະເບິ່ງທໍ່ນ້ຳ ຕັ້ງແຕ່ນ້ຳຍັງບໍ່ທັນໄດ້ເອົາເຂົ້າ ທີ່ວ່າຈະເລີນນ້ຳມານະ ແລ້ວບັດນີ້ທາງນ້ອງເພິ່ນກໍເລີຍວ່າຊ່ວງ 2-3 ປີຄືນຫຼັງເນາະ ໂດຍ ທີ່ເຈົ້າເວົ້າວ່າຫຍັງ ໄປຫາໝໍແລ້ວເປັນຫຍັງກ່ຽວກັບພາຍໃນນະ? ມົດລູກ ກ່ຽວກັບມົດລູກເນາະ. ໂດຍ ຕອນນັ້ນນະພີ່ນ້ອງເອີຍ ກະເອົາເລົ່າຍ້ອນອີກໜ້ອຍໜຶ່ງ ເພື່ອພີ່ນ້ອງ FC ຜູ້ເພິ່ນອາດຈະຍັງບໍ່ທັນໄດ້ ໂດຍ ຮູ້ຊ້ຳ. ນ້ອງເປັນປະຈຳເດືອນແລ້ວກໍເຈັບ ເວລາເປັນ ຄັນວ່າບໍ່ໄດ້ເປັນນັ້ນກໍບໍ່ໄດ້ເຈັບ ແບບນັ້ນ ກິນເຂົ້າກໍບໍ່ແຊບ. ໄປຫາໝໍ? ໂດຍ ໄປແລ້ວ ໄປເທື່ອໜຶ່ງ. ເພິ່ນວ່າແນວໃດ? ເພິ່ນວ່າມົດລູກອັກເສບ. ມົດລູກອັກເສບ. ໂດຍ ແລ້ວກະສັ່ງຢາ ສັ່ງຢາມາແລ້ວກະໝົດ ແລ້ວກະໝົດເລີຍ ບໍ່ໄດ້ຊື້ອີກເລີຍ ຈົນຮອດມື້ນີ້. ແຕ່ມັນກໍຍັງເຈັບຍັງເຄືອງຢູ່ບໍ່? ໂດຍ ຍັງເຈັບຢູ່ແຫຼະ ນ້ອງກະມື້ຊືນນີ້ບໍ? ຫາກະໄດ້ລະອາທິດໜຶ່ງ ນ້ອງກິນຢາຊື້ນຳເຊເວັ່ນ. ແບບວ່າເຂົາຂາຍໃນໂທລະສັບເນາະ. ແລ້ວນ້ອງກະໄປຊື້ຢູ່ເຊເວັ່ນເອົາ. ໂດຍ ແລ້ວນັ້ນຢູ່ບໍ່ບັດນີ້ ມັນດີຢູ່ບໍ່? ກະບໍ່ຮູ້ສຶກເຈັບປານໃດແລ້ວ. ອໍ ໂດຍ ພໍດີ ນີ້ແຫຼະ ບ່າວຕູນເຖິງບອກວ່າ ດີຈາກພາຍໃນ ງາມຈາກພາຍໃນສູ່ພາຍນອກ. ເປັນຫຍັງຈຶ່ງເວົ້າວ່າແນວນັ້ນ? ໂດຍ ຮ່າງກາຍຄົນເຮົາເນາະ ຖ້າວ່າພາຍໃນບໍ່ສົມບູນ ຫຼືວ່າບໍ່ແຂງແຮງ ມີແຕ່ແນວເຈັບອອດໆແອດໆ ມັນກໍສົ່ງຜົນອອກມາສູ່ພາຍນອກບາດນີ້. ໂດຍ ກໍບໍ່ງາມຄືເກົ່າ. ໂດຍ ເຈັບອອດໆແອດໆຢູ່ເດ້. ອັນນີ້ພາຍໃນດີ ທາງນອກກະດີ ສວຍງາມ. ໂດຍ ເພາະສະນັ້ນແລ້ວ ຈົ່ງຮັບຂອງສິ່ງນີ້ໄປ. ໂດຍ ປ້າ ແຕ່ວ່ານີ້ວ່າງາມຈາກພາຍໃນ ງາມຈາກພາຍໃນ ສູ່ພາຍນອກ ພາຍນອກ. ຂ້ອຍຄິດວ່າອັນນັ້ນ ຂ້ອຍຄິດວ່າແນວເຂົາຖາມແຂ້ງຂາ. ປ້າ ແຕ່ວ່ານີ້ ເອົາ ຄືຈັ່ງຊີ້ ອັນນີ້ນະ ໄວ້ກ່ອນກໍໄດ້ ສະບູນີ້ເບິ່ງ ເປີດເບິ່ງໂລດກໍໄດ້. ເຈົ້າໄດ້ລົມກັບທາງພໍ່ພິລົມເພິ່ນບໍ່? ໂດຍ ໄດ້ຄຸຍກັບເພິ່ນຢູ່ບໍ່? ເຄີຍລົມຢູ່. ໂດຍ ແຕ່ເຈົ້າເລົ່າອາການສູ່ຟັງ. ໂດຍ ກ່ຽວກັບພາຍໃນນີ້. ໂດຍ ແລ້ວເພິ່ນຝາກຮາກໄມ້ມາໃຫ້ ພ້ອມກັນກັບທາງແມ່ນ້ອງມະນີວົງ ແລ້ວກໍພໍ່ນ້ອງບຸດ ແມ່ນ້ອງຫົວ. ໂດຍ ແລ້ວກໍລວມເຖິງເຈົ້ານີ້ຫັ້ນນະ. ດຽວນີ້ບໍ່ຄ່ອຍລົມແລ້ວນຳລາວ ເພາະວ່າມີວຽກຫຼາຍ ແລ້ວກໍບໍ່ຄ່ອຍໄດ້ຈັບໂທລະສັບນີ້. ເພາະວ່າກາງຄືນກໍ ເວລານອນກໍແບບວ່າ ແລ້ວອາບນ້ຳກໍນອນເລີຍເຫັນ. ແບບວ່າຕອນເຊົ້າຕ້ອງແບບວ່າເຮັດກິນອີ່ຫຍັງແດ່ ກໍມີແຕ່ໄປໄຮ່ເລີຍ. ກໍເລີຍບໍ່ໄດ້ຄ່ອຍລົມນຳລາວປານໃດ. ຕົກມາເບິ່ງດູ. ນີ້ ຈົນໜໍ່ງອກ ຈົນແຕກໜໍ່. ໂດຍ. ເພິ່ນຝາກມາໃຫ້ແຕ່ດົນ. ຮູ້ຢູ່ບໍ່ນີ້ຄືບ້ານຫຍັງ? ບໍ່ຮູ້ ແຕ່ກະບໍ່ຄືກັນບໍ່ກັບເບົາໄລເອົາມາໃຫ້ຊຸດກ່ອນນະ. ຈັກແລ້ວ ອ້າຍກໍບໍ່ຮູ້ກັນ. ອັນນີ້ນີ້ຊິເປັນຫວ່ານດີສັກມົດລູກ. ໂດຍ. ປົວພາຍໃນ. ໂດຍ. ຂອງຜູ້ຍິງ ພີ່ນ້ອງເອີຍ. ອັນນີ້ນະ ມີແຕ່ວ່າອ້າຍແນະນຳ ຄຳວ່າມັນແຕກໃນນີ້ນະ ໃຫ້ປູກໄວ້ເດີ. ໂດຍ. ແຕ່ວ່າມັນ ຜູ້ຍິງນີ້ ບາງຜູ້ໃດເປັນນີ້ກະແມ່ນເອົາໄປກິນໄປໃຊ້ໄດ້ຫັ້ນນະ ພີ່ນ້ອງເນາະ. ໂດຍ. ເພາະວ່ານີ້ກະແມ່ນນຳແດ່ ນີ້ກະຊິແມ່ນແຫຼະ ຕາມເບິ່ງນີ້ ຄືກັນເນາະ. ໜ້າຈະຄືກັນແຫຼະ ແລ້ວກະໂທຖາມເບິ່ງພໍ່ເພິ່ນເບິ່ງວ່າຕົ້ມແບບໃດ ຜານໃສ່ຈັກຜານ. ໂດຍ. ຕົ້ມໝໍ້ໜຶ່ງນະ ເຮົາຊິຜານເປັນປ່ຽງບໍ່? ສະໄລບາງໆ ເຈັດແປດ ຫຼືອີ່ຫຍັງກະເອົາປະລິມານເຂັ້ມຂຸ້ນບໍ່ ຫຼືວ່າໃດໆ ເອົາສູດເຂັ້ມຂຸ້ນບໍ່? ນີ້ແຫຼະ ຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເອົາ ຍິ້ມເປີຍໆຢູ່. ເຮົາກໍຍິ້ມເນາະ ດີໃຈ ຖ້າວ່າມັນຖືກກະ ຖ້າວ່າມັນຫາຍເຮົາກໍດີໃຈ. ແມ່ນ ເພາະວ່າມັນກະຜູ້ຍິງ ພີ່ນ້ອງເອີຍເນາະ ມັນກະ ໂດຍ ແບບວ່າເຈັບດົນແລ້ວເນາະ. ທໍລະມານເດ້. ໂດຍ ທໍລະມານແຮງ. ນີ້ແຫຼະ ເອົາ ມີແຕ່ວ່າໃນການຕົ້ມການຫຍັງກໍຕິດຕາມເບິ່ງທາງພໍ່ເພິ່ນເດີ. ໂດຍ. ເພາະວ່າທາງອ້າຍກໍເອົາຂຶ້ນມາໃຫ້ຮອດຈອດເຖິງລະ. ໂດຍ. ເນາະ ກໍຖືວ່າກະຈ່າຍໄປເບິດ ພີ່ນ້ອງເອີຍ ວ່າບໍ່ຮູ້ຊ້ຳ ບໍ່ຕູນບໍ່ຮູ້ເລີຍວ່າທາງມີໃຜແດ່ທີ່ຕິດຕໍ່ຫາທາງພໍ່ເພິ່ນ ແລະ ລົມ ແລະ ຢາກໃຫ້ພໍ່ເພິ່ນຂໍຄວາມຊ່ວຍເຫຼືອນຳພໍ່ເພິ່ນ ແລະ ໃຫ້ພໍ່ເພິ່ນຝາກຮາກໄມ້ມາໃຫ້ ແລ້ວບັດນີ້ມັນມີແຕ່ຊ່ອງທາງດຽວ ກໍຄືຝາກມາໃນນາມຂອງບ່າວຕູນ ບາດນີ້ ຢູ່ ອ້າຍຖາມກ່ອນ ຢູ່ເຊໂປນນີ້ ຢູ່ເຊໂປນ ຫຼືວ່າຢູ່ບ້ານດົງນີ້ ຂົນສົ່ງອະນຸສິດ ຫຼືວ່າມີໄຊກໍໄດ້ ເພິ່ນຮັບຝາກເຄື່ອງໄທລາວຢູ່ບໍ່? ທາງນ້ອງກໍບໍ່ຮູ້ຄືກັນ ເພາະວ່າບໍ່ເຄີຍສັ່ງເຄື່ອງມາແຕ່ໄທເດ້. ລອງຖາມເບິ່ງເດີ. ໂດຍ. ຖ້າຫາກວ່າຢູ່ບ້ານດົງນີ້ ຫຼືວ່າເຊໂປນມີ ໄປຖາມເບິ່ງວ່າຮັບຝາກເຄື່ອງໄທລາວບໍ່? ຄຳວ່າເພິ່ນວ່າຮັບ ໂດຍ ເອົາທີ່ຢູ່ນຳເພິ່ນ. ຖ້າສົມມຸດວ່າມີ FC ຫຼືວ່າ ອັນນັ້ນເປັນອານິເທວນຳບໍ່ໄດ້ບໍ່? ບ່ອນຝາກອານິເທວ. ອານິເທວ. ໂດຍ. ມັນຄືຫຍັງອານິເທວ? ກໍຄືເຂົາຝາກເຄື່ອງຄືກັນ ແຕ່ບໍ່ຮູ້ຄືກັນ. ຖາມເບິ່ງ ເຊໂປນ ຖາມເບິ່ງວ່າເພິ່ນຮັບ ແຕ່ບໍ່ເຄີຍເຂົ້າ ເພິ່ນຮັບເຄື່ອງ ຮັບຝາກເຄື່ອງໄທລາວບໍ່? ໂດຍ. ຖ້າວ່າເພິ່ນຮັບແລ້ວຂໍທີ່ຢູ່ນຳເພິ່ນນະ. ຖ້າສົມມຸດວ່າຊິມີ FC ຜູ້ໃຫຍ່ໃຈດີທ່ານໃດ ເພິ່ນຢູ່ຝັ່ງໄທ ເພິ່ນຢາກຝາກເຄື່ອງມາໃຫ້ເຈົ້າ ໂດຍ ເຈົ້າກໍສົ່ງທີ່ຢູ່ໂຕນີ້ໄປໃຫ້ເພິ່ນ ໂດຍ ແລ້ວເພິ່ນກໍຊິຈັດສົ່ງມາໃຫ້ ແລ້ວເພິ່ນກໍຊິສົ່ງບິນມາໃຫ້ ແຕ່ຈັກມື້ຈັກມື້ ແລ້ວເຄື່ອງມາຮອດເຈົ້າກໍໄປເອົາ. ໂດຍ. ມັນໃກ້ຫັ້ນນະ ຖາມເບິ່ງເດີ. ໂດຍ. ບາງເທື່ອບາງຄົນກໍບໍ່ຮູ້ເດ້ພີ່ນ້ອງເອີຍ. ລົມກັບພໍ່ ບໍ່ວ່າແລ້ວ ຜູ້ພໍ່ເພິ່ນນະມີແລ້ວເນາະ ຮາກໄມ້ຮາກຢາທີ່ເພິ່ນຢາກຊ່ອຍຫັ້ນນະ. ແຕ່ວ່າພັດຝາກນີ້ເພິ່ນບໍ່ຮູ້ຊ້ຳ ບາງເທື່ອຝາກມາແລ້ວຊີ້ແຫຼະ ບ່າວຕູນກໍເອົາມາໃຫ້ ບໍ່ໄດ້ຍາກພີ່ນ້ອງເອີຍ ເອົາມານະ ມາໄດ້ຢູ່. ແລ້ວວ່າຮັບບ່ອນໃດ? ຫື? ເຊໂນ. ເຊໂນພຸ້ນ. ໂດຍ ຢູ່ເຊໂນພຸ້ນ. ນີ້ ແຕ່ວ່າກະຄືບ່າວຕູນເວົ້າຫັ້ນແຫຼະ ມັນເສຍສອງທາງ ເສຍທັງຜູ້ຝາກທາງພຸ້ນມາ ແລ້ວກະເສຍທັງຜູ້ໄປຮັບເອົາເຄື່ອງ ປະມານນີ້ຫັ້ນນະ ພີ່ນ້ອງ ແຈ້ງໃຫ້ຮັບຮູ້ນຳກັນເນາະ. ໂດຍ. ໂອເຄ ຊັ້ນມີແຕ່ວ່າສົມມາພາຄວນລະພີ່ນ້ອງເອີຍ ຄືວ່າໄດ້ນຳຢາດີມາໃຫ້ທາງນ້ອງດອກແຄ ສ່ວນໜຶ່ງປູກເດີ. ໂດຍ. ອີກສ່ວນໜຶ່ງຕົ້ມ ໂດຍ ໃຫ້ຂະຫຍາຍພັນໄປ ໂດຍ ແບ່ງກັນເພື່ອໃຜເປັນ ກະແມ່ນໂອເຄລະເນາະ. ຂອບບຸນຂອບຄຸນທັງພໍ່ລາວແດ່ ທັງພໍ່ກັບແມ່ລາວ ໂດຍ ທີ່ໄດ້ຝາກຮາກໄມ້ຮາກຢາມາໃຫ້ເດີນ້ອງເດີ. ໂດຍ. ເອົາ ຂອບໃຈຫຼາຍໆເດີພໍ່ທີ່ສົ່ງຮາກຢາມາໃຫ້ລູກ ຂອບໃຈຫຼາຍໆ. ຂໍໃຫ້ຄອບຄົວຂອງພໍ່ພົບເຈີແຕ່ສິ່ງດີໆ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ຄິດສິ່ງໃດຂໍສົມຫວັງດັ່ງປາດຖະໜາ. ຂໍໃຫ້ເງິນທອງໄຫຼມາເທມາເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ ສາທຸ. ຂອບໃຈບ່າວຕູນຄືກັນເດີ. ໂດຍ. ຂອບໃຈຫຼາຍໆ ແລະຂໍໃຫ້ອ້າຍກໍຄືກັນ ຄິດສິ່ງໃດຂໍໃຫ້ສົມຫວັງດັ່ງປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ຄອບຄົວຂອງອ້າຍ ຂໍໃຫ້ພົບເຈີແຕ່ສິ່ງດີໆ. ສາທຸ ສາທຸຄືກັນ. ທາງອ້າຍກໍດີໃຈນຳເນາະ. ໂດຍ. ຖ້າວ່າກິນແລ້ວມັນດີມັນເຊົາກໍບອກຕໍ່ກັນກໍໄດ້. ໂດຍ. ສົມມຸດວ່າຄືເຮົາມີຢູ່ນີ້ກໍຜູ້ອື່ນເປັນຄືເຮົາເຄີຍເປັນທີ່ຜ່ານມາ ແລ້ວກໍ ໂດຍ ບິແບ່ງໃຫ້ເພິ່ນ. ໂດຍ. ແລ້ວກໍເອົາບຸນນຳກັນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເນາະ. ເ ເອົາ ກໍຖືວ່າໄດ້ນຳຂອງສິ່ງນີ້ມາຮອດຈອດເຖິງພີ່ນ້ອງເອີຍ. ກ່ອນອື່ນທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ເນາະ ແລ້ວກໍຂໍໃຫ້ໄດ້ບຸນກຸສົນຫຼາຍໆເດີ ທາງພໍ່ກັບແມ່ເນາະ ທີ່ຊ່ອຍເຫຼືອຜູ້ຕົກທຸກໄດ້ຍາກ ຫຼືວ່າເຈັບເປັນຢູ່ ນະຕອນນີ້ເນາະ ກໍຂໍໃຫ້ບຸນອັນໃຫຍ່ຫຼວງເນາະ ລົ້ນຫຼາມຫຼັ່ງໄຫຼເຂົ້າມາຫາເດີເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ໂຊກໝານລ່ຳລວຍເນາະ. ສາທຸເດີ ສາທຸ. ໄປ ອ້າຍກັບກ່ອນບາດນີ້. ໂດຍ ໝໍ້ເຈົ້າໃໝ່ເນາະຈັກ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ. ສະບາຍດີເດີພີ່ນ້ອງເດີ.